ສຸຂີຈະເລີນພອນເນາະ. ມື້ນີ້ກະໄດ້ເດີນທາງອອກມາວັດທົ່ງນາໜອງແຫ້ວ ຢູ່ທີ່ບ້ານພະນອນໃຕ້ເນາະ ເປັນວັດຢູ່ທີ່ກາງທົ່ງນາ. ກະເພິ່ນກະໄດ້ມີງານບຸນເຂົ້າເໝົາ ທາງອາຈານເອັມເນາະ ກະໄດ້ມີການກຽມສະຖານທີ່ຈັດງານຕ່າງໆ ພ້ອມດ້ວຍອອກຕົນຍາດໂຍມ ກະໄດ້ມາຊ່ວຍກັນໃນງານໃນຄັ້ງນີ້. ທາງເພິ່ນກະໄດ້ມີການຈັດຕຽມເຂົ້າເໝົາເນາະ ເພາະວ່າເຮັດງານເຂົ້າເໝົາ ແລະ ຂາດບໍ່ໄດ້ ສຳຄັນກໍຄືເນາະ ທາງງານປະຈຳ ບໍ່ວ່າຈະເປັນວັນສິນວັນພະ ປະເພນີທາງລາວເຮົາກໍຈະເຮັດໝາກເປັງ ເພື່ອເປັນການບູຊາພະພຸດ ພະທຳ ພະສົງ ກາບໄຫວ້ສັກກາລະບູຊາເນາະ. ອັນນີ້ກໍຄືວັດທະນະທຳຮີດຄອງປະເພນີລາວເຮົາທີ່ເຮັດກັນສືບຕໍ່ກັນມາ ໃນງານກິດຈະກຳຕ່າງໆ ເປັນປະກອບດ້ວຍໝາກເບັງເນາະ. ອັນນີ້ເຮົາກໍຈະມາເບິ່ງທາງນີ້ກ່ອນ ມີການຈັດຕຽມເຂົ້າເໝົາເພື່ອຕ້ອນຮັບພໍ່ແມ່ຄູບາອາຈານ ທີ່ວ່າຈະມາຮ່ວມໃນງານໃນມື້ນີ້ເນາະ. ເພິ່ນຈະມາຮັບປະທານອາຫານເພນ ຫຼືວ່າສັນເຂົ້າຮ່ວມກັນເນາະ. ກໍມີການຈັດຕຽມໝາກໄມ້ບໍ ໝາກກ້ວຍສຸກ ກ້ວຍຫອມ ກິນກັບເຂົ້າເໝົາຄູ່ກັນປານຫຍັງ. ທາງແມ່ອອກແມ່ຕົ້ນເພິ່ນກໍໄດ້ມາຮ່ວມເຮັດບຸນເຮັດສິນກິນທານ ເພື່ອຈັດງານໃນຄັ້ງນີ້ເນາະ. ຄູບາອາຈານກໍມີການຕ້ອນຮັບຂັບສູ່ພໍ່ແມ່ອອກຕົນຍາດໂຍມ ໃຫ້ສິນໃຫ້ພອນ. ທາງຄູບາອາຈານເຮົາກະມີການໂອ້ລົມພົບປະສັງສັນກັນເລັກໆນ້ອຍໆ.